ເບຍລາວສົ່ງອອກສູງສຸດເປັນປະຫວັດຕິສາດ ໄດ້ນຳເອົາລາຍໄດ້ເຂົ້າສູ່ປະເທດລາວຫຼາຍກວ່າ 10 ລ້ານໂດລາສະຫະລັດໃນປີ 2024. ເຊິ່ງຖ້າເວົ້າເຖິງເລື່ອງເບຍລາວ ຂ້າພະເຈົ້າກໍພໍໄປສຶກສາມາ ຈະເລົ່າໃຫ້ຟັງແບບຄ່າວໆເນາະ ເພາະວ່າມື້ນີ້ເຮົາບໍ່ໄດ້ຕຽມສະຄຣິບມາ. ບໍລິສັດເບຍລາວ ຫຼືວ່າ ລາວເບວລີ ຖ້າອອກສຽງຜິດຕ້ອງຂໍອະໄພ ຫຼືຫຍໍ້ມາຈາກ LBC ຫຼືວ່າງ່າຍຄືບໍລິສັດເບຍລາວນີ້ແຫຼະ ເປັນການຮ່ວມທຶນລະຫວ່າງລັດຖະບານລາວກັບບໍລິສັດເອກະຊົນຈາກຕ່າງປະເທດ ເຊິ່ງນັ້ນກໍຄືບໍລິສັດຄາວສເບີກ ເປັນຜູ້ຜະລິດເບຍຍັກໃຫຍ່ຈາກເດນມາກ. ຫຼາຍທ່ານຄົງຈະຮູ້ດີເນາະ ສຳລັບເບຍຄາວສເບີກ ເຊິ່ງເປັນຜູ້ຖືຫຸ້ນຫຼັກຂອງບໍລິສັດເບຍລາວ ທີ່ນຳເອົາເທັກໂນໂລຢີການພັດທະນາເບຍ ການຜະລິດເບຍ ໃຫ້ເບຍລາວນັ້ນໄປສູ່ລະດັບສາກົນ ໄດ້ເຂົ້າມາມີສ່ວນຮ່ວມ ໄດ້ເຂົ້າມາຖືຫຸ້ນໃນທຸລະກິດເບຍລາວພາຍໃນປີ 2008 ກັບລັດຖະບານຂອງ ສປປ ລາວ. ເຊິ່ງເບຍລາວກໍຖືວ່າເປັນສິນຄ້າໜຶ່ງທີ່ໂດ່ງດັງໃນຕ່າງປະເທດ, ເປັນສິນຄ້າຂອງລາວທີ່ໂດ່ງດັງໃນຫຼາຍປະເທດເນາະ ກໍຄືສົ່ງອອກໄປຫຼາຍປະເທດທົ່ວໂລກ ເຊັ່ນເປັນເບຍທີ່ມີຄຸນນະພາບ ເນື່ອງຈາກວ່າເຮັດດ້ວຍວັດຖຸດິບທີ່ມີຄຸນນະພາບສູງ ເຊັ່ນເປັນການປະສົມປະສານກັນລະຫວ່າງເຂົ້າໜຽວຂອງລາວເຮົານີ້ແຫຼະ ບວກກັບເຂົ້າບາເລ ເຊິ່ງຜະລິດເບຍອອກມາໃຫ້ມັນມີຄຸນນະພາບ ແລ້ວກໍເປັນເບຍທີ່ມີລັກສະນະ ມີກິ່ນ ລົດຊາດທີ່ມີເອກະລັກສະເພາະຕົວ. ສິນຄ້າຫຼັກຂອງເບຍລາວທີ່ເຮົາຄຸ້ນຕາກັນດີກໍຈະມີເບຍລາວເລເກີເນາະ ອັນນີ້ແນ່ນອນ, ເບຍລາວໂກ ເບຍລາວດາກ ແລ້ວກໍເບຍລາວ IPA ເຊິ່ງກໍປະມານນີ້ສຳລັບເລື່ອງລາວຂອງເບຍລາວແບບຄ່າວໆ ແບບສັ້ນໆ ເຊິ່ງກໍເວົ້າໄດ້ວ່າບໍລິສັດເບຍລາວເປັນບໍລິສັດໜຶ່ງທີ່ມີສ່ວນສຳຄັນຂອງ ສປປ ລາວ ໃນການນຳລາຍໄດ້ເຂົ້າສູ່ປະເທດ.